ມັນຊິເປັນແນວໃດວ່າຊັ້ນຫັ້ນນະ. ແຕ່ເຮົາບໍ່ຫ້າມຫັ້ນນະ ກະແນວໃດກໍຕາມແຕ່ແຫຼະພີ່ນ້ອງເອີຍເນາະ. ມັນຜ່ານໄປແລ້ວເນາະ ກໍດີໃຈແຫຼະທີ່ວ່າມັນເນາະ ມັນບໍ່ເກີດເລື່ອງແບບນັ້ນເກີດຂຶ້ນເນາະ. ແມ່ນໆ ກໍມາເກີດແຮງກະເຕັກພີ່ນ້ອງເອີຍເນາະ. ຄືວ່າເຕີບໜຶ່ງນະ ເບິ່ງຈາກສະຖານະການເນາະ. ຮຸນແຮງເຕີບ ຫຼືວ່າຕອນນີ້ກໍເປັນຫຼັງກວ່າຢູທູບ ກໍຄືວ່າເຟສບຸກຫັ້ນແຫຼະ. ເຟສບຸກບໍ່? ເຟສບຸກນີ້ຫຼາຍແມ່ນບໍ່? ຄົນເອົາລົງຫຼາຍແຮງອີ່ຫຼີ. ແມ່ນບໍ່? ມັນເລີ່ມມີກະແສ ໂອ້ຍ. ກາບສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພຽງເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດພີ່ນ້ອງ ທີ່ເຂົ້າມາເບິ່ງມາຊົມ ເຂົ້າມາຕິດຕາມ ຄອຍກົດໄລກົດແຊຄລິບຊ່ອງຢູທູບຂອງບ່າວວຽງໄຊ ໃຈເກີນຮ້ອຍ V2 ພີ່ນ້ອງເນາະ. ທາງບ່າວຈິດ ບ່າວວຽງ ສັ່ງຊື້ກຸ້ງນຳເພິ່ນ ເພິ່ນມາແລ້ວພີ່ນ້ອງ ເປີດປະຕູຈວດແລ້ວ ສັ່ງຊື້ກຸ້ງນຳເພິ່ນ ແລ້ວກະເພື່ອນ້ອງວິตี้ເພິ່ນຢາກກິນກຸ້ງເນາະ ແອບຕັ້ງແຕ່ມື້ວານນີ້ ພໍ່ລືມຊື້ເຂົ້າມາພີ່ນ້ອງເອີຍເນາະ. ໄປເອົາກຸ້ງນຳເພິ່ນກ່ອນພີ່ນ້ອງ ແລ້ວກະຊິຖາມເພິ່ນ ແລ້ວກະຊິແຈ້ງບອກ FC ເລີຍວ່າທາງບ່າວຈິດບໍ່ໄດ້ເຂົ້າໄປທາງຄອບຄົວຂອງບ່າວໄລ ນ້ອງໄຊ ນ້ອງຕຸກ ແມ່ນຫຍັງອີກແລ້ວພີ່ນ້ອງ. ບ່າວວຽງເອົາຄລິບເກົ່າໃຫ້ເອົາລົງເດ້ FC ຄອມເມັນກັນເຂົ້າມາກໍຫຼາຍຄອມເມັນຢູ່ວ່າ ບ່າວຈິດເປັນບ້າບໍ່ ເພິ່ນຫ້າມຍັງເຂົ້າໄປຢູ່ເນາະ ພຽງເນາະ. ລາວບໍ່ໄດ້ເຂົ້າໄປ ແຕ່ກໍໄປແຈ້ງໃຫ້ລາວຮູ້ເລີຍ ບາງທີລາວອາດຈະບໍ່ໄດ້ອ່ານຄອມເມັນໃນຊ່ອງບ່າວວຽງເນາະ ພຽງເນາະ. ໄປເອົາກຸ້ງນຳເພິ່ນເລີຍພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍເນາະ ຊື້ຊີ້ນ ອັນຊື້ກຸ້ງຊ່ອຍບ່າວຈິດເພິ່ນ ພໍດີເລີຍເດ້ ພໍດີໂລເລີຍບໍ່? ເຈົ້າທັກມາກ່ອນ ຊັ້ນແມ່ນເບິດບໍ່? ແມ່ນ ຂ້ອຍເອົາມາ 5 ໂລ. ສະບາຍດີເດີບ່າວຈິດເດີ. ໂດຍ ທາງລູກຢາກກິນກຸ້ງ ທາງລູກຢາກ ແມ່ນ ສະບາຍດີປ້າລຸງກ່ອນ ສະບາຍດີເດີ ໄວ້ ສະບາຍດີປ້າລຸງກ່ອນ ໄວ້. ຢ້ານເພິ່ນຫຍັງນະ? ຢ້ານຫຍັງຜູ້ ມຶງແນ່ລຸງຈິດ ຢ້ານລຸງບໍ່ນີ້? ເອົາແມ່ ເອົາກຸ້ງໃຫຍ່ນຳເພິ່ນນະ ກຸ້ງໃຫຍ່ນະ ເອົານະແມ່. ຂອບໃຈເດີ ຂອບໃຈເພິ່ນກ່ອນ. ເອົາ ໄປ ໄປ ຢ້ານ ໄປເອົາເງິນນຳແມ່ໄປ ເອົາເງິນນຳແມ່ມາໃຫ້ລຸງຈິດໄປ. ກຸ້ງໂລໜຶ່ງກັບຜັກກາດຂາວ ກຸ້ງໂລໜຶ່ງກັບຜັກກາດຂາວເນາະ. ເທົ່າໃດ ເທົ່າໃດນີ້? ນີ້ 160,000 160,000 ຕົວນີ້ 20,000 ອໍ ແມ່ນບໍ່? 190,000 ບໍ່? 160,000 ກັບ 20 ກໍ 180,000 ແມ່ນບໍ່? ຢ່າວ່າຄ່ານ້ຳມັນມາບໍ່ເນາະ. ເອີຍ ຈ້າ ເອົາລະ ເອົາໄປແມ່ນະ 180,000 ບໍ່? ແມ່ນຢູ່ ແມ່ນຢູ່ ແມ່ນ ເອົາ 180,000 ເນາະ. ໂອ້ຍ ບໍ່ຈິດກໍໄດ້ ໄດ້ຫຼາຍເນາະ 180,000. ໄປໃສມື້ນີ້? ມື້ນີ້ກໍບໍ່ໄດ້ໄປທາງໃດ ຢູ່ເຮືອນ ມີແຕ່ຕິດຕາມຂ່າວ ຕິດເກາະຄລິບກະແສ ຂອງທາງອ້າຍເພິ່ນບໍ່? ແມ່ນ ຂອງທາງບ່າວຕຽງ. ເປັນຈັ່ງໃດ ຮອດໃສລະ? ບໍ່ຈິດບໍ່ໄດ້ເບິ່ງຮອດຄລິບເລີຍມື້ນີ້. ບໍ່ໄດ້ເບິ່ງເລີຍບໍ່? ເຈົ້າໄປໃສ? ໄປຫາທາງຊິແກ່ເຂົ້າມາແຕ່ນາພຸ້ນແຫຼະເນາະ. ແກ່ເຂົ້າມາທາງໃດລູກ? ອ້າວ ຍັງນັ່ງລົງດີໆລູກ. ຢູ່ນານັ້ນພີ່ນ້ອງເອີຍ. ນາເທິງພຸ້ນ. ເອົາ ບໍ່ໄດ້ແກ່ມາທາງເຊໂນບໍ່? ວັນນັ້ນລະຊິ ມື້ອື່ນນີ້ຊິໄປທາງເຊໂນພຸ້ນ ມື້ອື່ນນີ້. ອໍ ແກ່ໂຄ້ງມາເລີຍ. ໄດ້ຫຼາຍບໍ່? ໂອ້ຍ ເຂົ້າ 50 ສອບໜຶ່ງ. ເບິດເລີຍບັດ? ເບິດເລີຍ ເຂົ້າວ່າ ບໍ່ໄດ້ຊ່ຳປີທີ່ແລ້ວບໍ່? ບໍ່ໄດ້ເດ້. ບໍ່ໄດ້ ເພາະວ່າມັນຫຍ້າຫຼາຍເນາະ. ຫຍ້າ ເຫັນກ່ຽວນັ້ນກໍຄືວ່າຫຍ້າຫຼາຍແຮງ. ໂອ້ ຕົກຫຼາຍພີ່ນ້ອງເນາະ ໃນເລື່ອງຂອງທາງເຂົ້າປີນີ້. ກໍເລີຍແລ້ວແຕ່ເຫິງແລ້ວ ແຕ່ວ່າມັນບໍ່ມີທາງ ແຕ່ວ່າເຂົ້າງັນມັນເຫຼືອງເຂົ້າມາແລ້ວ ກໍເລີຍຟ້າວກ່ອນບັດນີ້ນະ. ຢ່າດື້ເດ້ ຢ່າດື້ລູກ ຢ່າດື້. ຟ້າວມາ ເພິ່ນລຸງໃຫ້ເດ້. ລຸງໃຫ້ເດ້. ໄປຢູ່ນຳປ້າບໍ່ຊັ້ນ? ໄປບໍ່? ນີ້ເນາະ. ກໍເລີຍມື້ອື່ນຢຸດອີກ ມື້ນີ້ກໍຢຸດ ມື້ອື່ນກໍຊິຢຸດອີກນະ. ໄປ ຢຸດສອງມື້ເລີຍ. ຢຸດສອງ ແກ່ເຂົ້າມາໃຫ້ມັນແລ້ວບໍ່? ໃຫ້ມັນແລ້ວ ໂອ້ ແລ້ວຊິມາຢູ່ນານີ້ບັດນີ້ພີ່ນ້ອງເອີຍ. ນານີ້ຍັງເຂົ້າຫຍັງ? ຍັງເຂົ້າງັນນະ ເຂົ້າງັນກັບເຂົ້າກາງ. ເຂົ້າກາງທັນໄດ້ກ່ຽວບໍ່? ເຂົ້າກາງປະມານສອງໄຮ່ນີ້ແຫຼະ. ເຂົ້າງັນໄຮ່ໜຶ່ງ. ບໍ່ໄດ້ຕິດຕາມເບິ່ງທາງອ້າຍເພິ່ນເລີຍ ເປັນຈັ່ງໃດ? ຮອດໃສແລ້ວ? ຮອດແລ້ວບໍ່ທາງພໍ່? ຮອດແລ້ວ. ຮອດແລ້ວຕິ? ຮອດແລ້ວ ໄດ້ໃບອັນໂສນດທີ່ດິນຮຽບຮ້ອຍ. ມື້ໃດມາ? ແຕ່ວ່າຍັງບໍ່ຮູ້ວ່າມື້ໃດມາ. ເພິ່ນຍັງບໍ່ບອກເລີຍເນາະ. ເພາະວ່າບາງເທື່ອບາງທີອາດຊິບໍ່ເຫິງດອກ ແຕ່ວ່າມັນໄດ້ຍິນທາງບ່າວຕຽງລາວເວົ້າວ່າ ອາດຊິວ່າໃສ່ຊື່ເດັກນ້ອຍວ່າຊີ້. ໃສ່ຊື່ເດັກນ້ອຍ ອັນ ມັນຊິເປັນແນວໃດວ່າຊັ້ນຫັ້ນນະ. ແຕ່ເຮົາບໍ່ຫ້າມຫັ້ນນະ ກະແນວໃດກໍຕາມແຕ່ແຫຼະພີ່ນ້ອງເອີຍເນາະ. ມັນຜ່ານໄປແລ້ວເນາະ ກໍດີໃຈແຫຼະທີ່ວ່າມັນເນາະ ມັນບໍ່ເກີດເລື່ອງແບບນັ້ນເກີດຂຶ້ນເນາະ. ແມ່ນໆ. ກໍມາເກີດແຮງກະເຕັກ ພີ່ນ້ອງເອີຍເນາະ. ຄືວ່າເຕີບໜຶ່ງນະ ເບິ່ງຈາກສະຖານະການເນາະ ຮຸນແຮງເຕີບ ຫຼືວ່າຕອນນີ້ກໍເປັນຫຼັງກວ່າຢູທູບ ກໍຄືວ່າເຟສບຸກຫັ້ນແຫຼະ. ເຟສບຸກບໍ່? ເຟສບຸກນີ້ຫຼາຍແມ່ນບໍ່? ຄົນເອົາລົງຫຼາຍແຮງອີ່ຫຼີ. ແມ່ນບໍ່? ມັນເລີ່ມມີກະແສ ໂອ້ຍ ບໍ່ແມ່ນງ່າຍເດ້ພີ່ນ້ອງເອີຍ ບາດນີ້ເດ້ເນາະ. ແຕ່ວ່າໃຜກໍບໍ່ຄິດວ່າມັນຊິເກີດແບບຄວາມຮຸນແຮງແບບນີ້ນະ. ເຫັນແລ້ວກໍຄືເຫັນພາບເລີຍພີ່ນ້ອງ ຈຸດນີ້ຫັ້ນນະ. ບາດນີ້ຕາມທີ່ບາງສິ່ງບາງຢ່າງນີ້ ຂ້ອຍວ່າທາງນ້ອງຕຸກນີ້ອາດຊິຍັງປິດບັງຫຼາຍເລື່ອງ ຂ້ອຍວ່າເນາະ ເພາະວ່າບາງທີບາງຢ່າງລາວບໍ່ມີບ່ອນເພິ່ງເດ້ ລາວອາດບໍ່ກ້າເວົ້າ. ໂຕນີ້ເອັຟຊີກໍຄິດເຊັ່ນດຽວກັນ ພີ່ນ້ອງເອີຍເນາະ ໃນເລື່ອງນ້ອງຕຸກນີ້ກະ ແຕ່ວ່າເຮົາກໍຄິດກະບາບຢູ່ຫັ້ນແຫຼະ ພີ່ນ້ອງເອີຍ ແຕ່ວ່າເຮົາເຮັດຫຍັງບໍ່ໄດ້ ຊ່ອຍຫຍັງບໍ່ໄດ້ເນາະ. ເປັນຫຍັງຄືວ່າຊັ້ນ ກະເມຍຂ້ອຍເນາະ. ແມ່ນໆ. ລູກໃນທ້ອງກໍລູກຂ້ອຍວ່າຊັ້ນນະ. ແມ່ນໆ. ເຮົາຄົນ ໜຶ່ງມາບໍ່ ໜຶ່ງມາກະເລື່ອງນີ້ນັ້ນ ພໍ່ແມ່ ອັນແມ່ ຫຼືວ່າເອື້ອຍລາວກໍບອກໄດ້ເນາະ ຕັ້ງແຕ່ແລກແລ້ວເນາະ. ແມ່ນ. ເຂົາເຄີຍຫ້າມຢູ່ ເພາະວ່າບໍ່ຢາກໃຫ້ເອົາຄົນເຮືອນດຽວກັນ ຄືນ້ອງເຕລາວເຄີຍເວົ້າຫັ້ນແຫຼະ. ມີບັນຫາເນາະ. ແມ່ນ. ມີບັນຫາ ຫ້າມແລ້ວມັນບໍ່ຟັງ ບາດນີ້ເລື່ອງມັນກໍເລີຍເກີນເລີຍຫັ້ນນະ ເລື່ອງຂອງເລື່ອງນະ. ມັນກໍເລີຍມີບັນຫາແບບນີ້. ແມ່ນ ມັນກໍເລີຍອັນນັ້ນ. ສະເພາະເພິ່ນຈັ່ງວ່າ ມັນຄະລຳເນາະ. ແມ່ນ ຄະລຳ ຄະລຳ ກະຊີ້ແຫຼະ ພີ່ນ້ອງເອີຍ ມັນເປັນແບບນີ້ແຫຼະ ມີແຕ່ເລື່ອງຊີ້ແຫຼະເນາະ. ມັນກໍເລີຍອັນ ມີເລື່ອງມີລາວຂຶ້ນມາເນາະ. ບໍ່ຢາກຢູ່ກໍຈາກໄປຕິ. ແມ່ນ ບໍ່ຢາກຢູ່ກໍຈາກໄປ ຄືເວົ້າຫັ້ນແຫຼະ ພີ່ນ້ອງເອີຍ. ໃສ່ໄມອີກກ່ອນ. ໄດ້ບໍ່? ໄດ້ແລ້ວ ໄດ້ແລ້ວບາດນີ້ເນາະ. ມັນຢາກຄ້າງມັນເກົ່າແຫຼະ ເພາະວ່າໂຕນີ້ແບັດມັນບໍ່ຢາກຢູ່ ໂຕແມ່ມັນນະ ໂຕພວກນີ້ນະທົນຢູ່ ແບັດ. ພີ່ນ້ອງເອີຍ ກະຊ່ວງນີ້ກະທາງບໍ່ຈິດເອງກະມີແຕ່ລໍເນາະ ລໍ ແມ່ນໆ ບໍ່ ແລ້ວກະຊິອະທິບາຍໃຫ້ຟັງ ເພາະວ່າກໍຊິຖ່າຍບໍ່ຈິດນີ້ ຊິອະທິບາຍໃຫ້ຟັງ ເພາະວ່າເອັຟຊີເພິ່ນວ່າ ບໍ່ຈິດ ເຈົ້າຍັງບໍ່ຈັກຫຍັງຢູ່ບໍ່ ຄືຍັງເຂົ້າໄປຢູ່ ເພິ່ນວ່າ ເພາະວ່າບໍ່ວຽງນັ່ງເວົ້າເດ້ພີ່ນ້ອງ ບໍ່ວຽງບໍ່ໄດ້ເຂົ້າໄປ ບໍ່ ມັນຢາກຍ້ອນນີ້ເດີພີ່ນ້ອງວ່າ ມັນອັນນັ້ນ ບໍ່ວຽງນັ່ງເວົ້າ ແລ້ວບໍ່ວຽງເອົາຄລິບເກົ່າຄລິບຫຍັງໃຫ້ເພິ່ນເບິ່ງຫັ້ນນະ. ໂອ້ ແຕ່ກີ້ພຸ້ນບໍ່? ແມ່ນ. ໂອ້. ເອົາໃຫ້ເອັຟຊີເບິ່ງ ແລ້ວເອັຟຊີບາງຄົນເພິ່ນບໍ່ເຂົ້າໃຈ. ໂອ້. ເພິ່ນວ່າມີແຕ່ເຈົ້ານະເຂົ້າໄປຜູ້ດຽວ ຄົນອື່ນຄືຢ່າເຂົ້າໄປເບິດແລ້ວ ເພິ່ນວ່າ. ໂອ້ ຄລິບເກົ່າເນາະ. ຄລິບເກົ່າ ແລ້ວກະຄລິບທີ່ວ່າເອັຟຊີສົ່ງມາໃຫ້ບໍ່ວຽງ ກະຊິເປັນ ສ່ວນຫຼາຍກະຊິເປັນຄລິບເຈົ້າຫັ້ນນະ. ໂອ້. ໃນ ເພາະວ່າເຈົ້າກະ ບໍ່ແມ່ນເຈົ້າບໍ່ຈັກແຫຼະ ຖ່າຍອັນເມຍບໍ່ໄລກ່ອນໝູ່. ແມ່ນໆ ແມ່ນໆ ແມ່ນ. ແລ້ວເພິ່ນກໍຊິສົ່ງຄລິບເຈົ້າເຂົ້າມາໃຫ້ຂ້ອຍເບິ່ງ ຫຼືວ່າການເວົ້າການຈາມາຫຍັງນີ້ແຫຼະ ຕ່າງໆນານາ ຫຼາຍໆຄົນກໍຈິນຕະນາການໄປເອງ. ບໍ່ໄດ້ເດ້ ບັດນີ້ບອກກ່ອນເດ້ເນາະ. ອັນນີ້ຕັ້ງແຕ່ເກີດເລື່ອງເດີພີ່ນ້ອງເດີເນາະ ຕັ້ງແຕ່ເກີດເລື່ອງ ບໍ່ຈິດຍັງບໍ່ໄດ້ເຄີຍເຂົ້າໄປເລີຍ ເນາະ. ຄລິບທີ່ເອັຟຊີເຫັນອາດຈະເປັນຄລິບເກົ່າທີ່ວ່າມັນເດ້ງຂຶ້ນມາແລ້ວບັດນີ້ເນາະ. ແມ່ນໆໆ. ມັນເຮັດໃຫ້ເປັນກະແສແລ້ວມັນເດ້ງຂຶ້ນມາພີ່ນ້ອງເອີຍ. ແມ່ນ. ຢ້ານວ່າເອັຟຊີເຂົ້າໃຈຜິດວ່າບໍ່ຈິດກັບເຂົ້າໄປອີກເນາະ. ຍັງບໍ່ໄດ້ເຄີຍເຂົ້າໄປພີ່ນ້ອງເອີຍເນາະ. ເພິ່ນວ່າພໍໄດ້ແລ້ວ ຈະພາກັນເຂົ້າໄປຫຍັງ ວ່າຈັ່ງຊັ້ນຈັ່ງຊີ້ວ່າ ເພາະວ່າທາງບ່າວຕຽງລາວກະຊີ້ແຈງ ແລ້ວລາວກະໄດ້ເວົ້າແລ້ວເດ້ ບາດນີ້ວ່າຖ້າຜູ້ໃດເຂົ້າໄປ ຫຼືວ່າເລື່ອງມັນເກີດຂຶ້ນ ຖ້າວ່າລາວເຄຍບັນຫາຕົງນີ້ຈົບ ແລ້ວກະໃຫ້ຄົນນັ້ນແກ້ໄຂ. ເດັດຂາດແລ້ວ ເພາະທາງອ້າຍຕຽງມື້ວານນີ້ກໍໄດ້ ລາວກໍເວົ້າຢູ່. ແມ່ນ. ແມ່ນ. ພໍຢູ່ປ້ຳ ປຕທ ມື້ວານນີ້ ລາວກຳລັງເດີນທາງ ກຳລັງຊິເດີນທາງ ກໍເລີຍເວົ້າກັນເຫິງເຕີບ. ທີ່ຈິງນ້ອງແຕຢູ່ບ້ານນັ້ນນີ້ເນາະ. ບໍ່ໄດ້ໄກເນາະ. ບໍ່ໄກປານໃດ ທາງເຮົາໄປ ທາງເຮົາທ່ຽວຄູ່ມື້ຢູ່ ແຕ່ວ່າເຮົາບໍ່ຮູ້ເດ້ວ່າລາວຢູ່ບ້ານໃດບ້ານໃດ ເພາະວ່າຕ່າງຄົນຕ່າງບໍ່ມີເຟສມີຫຍັງລາວເດ້. ກະມີເອັຟຊີເພິ່ນຖາມເຂົ້າມາຢູ່ວ່າມີເຟສລາວບໍ່ ວ່າເພິ່ນຢາກໂອນເງິນໃຫ້ນ້ອງແຕໃຊ້ ເພິ່ນວ່າ. ໂຕນີ້ບໍ່ຈິດບໍ່ມີ. ບໍ່ມີບໍ່? ຄືວ່າໂທຄຸຍມື້ນັ້ນນະ ຄຸຍຂອງໃຜ? ອັນນັ້ນມັນເປັນຂອງບ່າວແສນ. ໂອ້. ບ່າວແສນແດ່ ບ່າວຄຳແດ່ ບ່າວຕ້າແດ່ເນາະ. ສອງສາມຄົນເພິ່ນນີ້ແຫຼະ ເພິ່ນມີນະ. ບໍ່ຈິດບໍ່ໄດ້ເປັນເພື່ອນ. ໂດຍ ດຽວຊິອັນໃຫ້ບ່າວຄຳສົ່ງມາໃຫ້ເນາະ ແລ້ວກໍສົ່ງໄປໃຫ້ທາງຜູ້ໃຫຍ່ໃຈດີ ເພິ່ນຢາກໄດ້ພີ່ນ້ອງເອີຍເນາະ. ແມ່ນ. ເພິ່ນຢາກໄດ້. ລອງເບິ່ງເນາະ. ແມ່ນໆ. ກໍຄືວ່າແຫຼະພີ່ນ້ອງເອີຍ ກໍອີກ ເບິ່ງອີກໃນມຸມມອງໜຶ່ງກໍເປັນຕາກະບາບຢູ່. ມື້ວານນີ້ເຫັນນ້ອງເພິ່ນໄຫ້ ເຫັນນ້ອງເພິ່ນໄຫ້ແຫຼະ ຈົ່ມເນາະ ຈົ່ມວ່າມັນບໍ່ຈົບບໍ່ສິ້ນເນາະ. ເລື່ອງມັນຈົບແລ້ວ ມັນຍັງບໍ່ຈົບພີ່ນ້ອງເອີຍເນາະ. ເພາະວ່ານ້ອງເພິ່ນໄປແບບນີ້ເນາະ ມັນບໍ່ຄືເດັກນ້ອຍເດ້ ເວົ້າແລ້ວກໍເວົ້າໄປ. ອັນນີ້ເລື່ອງຜົວເລື່ອງເມຍນະ ມັນຕ້ອງຈົບຈາກໃນບ້ານມັນຈັ່ງແລ້ວເນາະ. ແມ່ນ ໜຶ່ງມາກໍກັບ ມັນຂຶ້ນຢູ່ກັບມັນ ນ້ອງຍັງຢູ່ຫັ້ນ ແລ້ວກໍກັບບ້ານເຮືອນຂອງ ມັນເປັນຂອງຜູ້ໃຫຍ່ໃຈດີເພິ່ນສ້າງ. ຖ້າວ່າຄົນເຮົາທຳມະດາ ຫຼືວ່າມັນບໍ່ໄດ້ອັນນັ້ນ ກະຄືວ່າມັນບໍ່ໄດ້ມີສ່ວນກ່ຽວຂ້ອງຜູກພັນກັນຫຍັງ ກະຄືຊິບໍ່ມີບັນຫາດອກເນາະ. ໂອ້ ອັນນີ້ກະຄືວ່າ ຖ້າວ່າຂຶ້ນມາແທ້ໆ ບັດນີ້ກະຖ້າວ່າເປັນຊື່ຂອງເດັກນ້ອຍນັ້ນ ໃນມຸມມອງຂອງບ່າວວຽງກະຊິມີອີກແບບໜຶ່ງ. ຈະວ່າແນວໃດ? ຢ້ານເຂົາບໍ່ກ້າຢູ່ ສົມມຸດວ່າເປັນຂອງເຂົາຫັ້ນນະ ສົມມຸດວ່ານ້ອງຕຸກກໍບໍ່ຢູ່ເນາະ ມີແຕ່ເດັກນ້ອຍອັນນັ້ນກໍຕໍ່ໄປຫັ້ນນະ ຢ້ານເຂົາບໍ່ກ້າຢູ່ແບບ ຫາກຍັງດີເນາະ ຄຳເປັນແຕ່ຊື່ເຂົາເນາະ ຄຳວ່າແບບວ່າບໍ່ມີທັງຊື່ທາງຄອບຄົວຂອງໝໍໄລເຂົາເລີຍນະ ມີແຕ່ຊື່ຂອງເຂົາເລີຍ ບໍ່ກ້າຢູ່ ນັ້ນວ່າຕໍ່ໄປພາກໜ້າ ເຂົາຢາກໃຫ້ບ່າວຕຽງຂາຍຈາກຈຸດນີ້ ຫຼືວ່າໄປຊື້ຈຸດໃໝ່ໃຫ້ກໍຍັງໄຄຢູ່ເດ້ ແຕ່ວ່າຕ້ອງໃຫ້ບ່າວຕຽງເປັນຄົນຈັດການເນາະ. ບໍ່ຂາຍໂດຍພາລະການແບບຄືຢູ່ທີ່ຢູ່ບ້ານດົງໝາກງາວຫັ້ນນະເນາະ. ບ້ານດົງໝາກງາວນີ້ກໍ ໂອ້ ຜິດຫຼາຍເດ້ພີ່ນ້ອງເອີຍ ອັນນີ້ນະ ຜິດທີ່ສຸດ ທີ່ວ່າຂາຍ ມັນຂາຍແລ້ວບໍ່ບອກລາວເນາະ. ແມ່ນ. ເພິ່ນປັນເງິນໃຫ້ນ້ອງຕຸກເທົ່າໃດຕອນນັ້ນ? ເຈົ້າ ຈະໄດ້ເພິ່ນເວົ້ານຳບໍ່ຈິດມື້ນັ້ນຄືວ່າ 2000 ເວົ້ານຳບໍ່ຈິດ ແຕ່ ບັດນຳພໍ່ລາວເວົ້າວ່າໃຫ້ 3000 ເນາະ. ຫັ້ນນະ ໃຊ່ແລ້ວ ມັນເວົ້າບໍ່ຕົງກັນ. ມັນບໍ່ຕົງກັນ ມັນເວົ້າບໍ່ຕົງກັນ ຕາມທີ່ເຮົາເບິ່ງຄລິບ. ຈັ່ງວ່າ ໂອ້ ມັນກໍເລີຍອັນນັ້ນແຫຼະ ບາງທີນະອາດຈະ ນ້ອງຕຸກອາດຈະມີສ່ວນຕົວະຢູ່ ເພາະວ່າລາວກໍຢ້ານ ເດັກນ້ອຍມັນບໍ່ມີບ່ອນເພິ່ງ ລາວຢ້ານ. ບໍ່ໄດ້ດອກພີ່ນ້ອງ ວ່າຫຍັງ ກະອັນນີ້ເຮົາເປັນຜູ້ໃຫຍ່ຊະເນາະ ເຮົາຄິດໄປນຳ ເພາະວ່າ ເວົ້າງ່າຍໆວ່າແລກປ່ຽນຄວາມຄິດກັບ FC ຫັ້ນແຫຼະ FC ຊິມຸມມອງຂອງ FC ຊິເປັນແບບໃດ ຄືວ່າຂອງຊຸມເຮົາເປັນແບບໃດ ກະມີຫຍັງກະມານັ້ນ ເພາະວ່າທຸກຄົນກະຕ້ອງຟັງ FC ຫັ້ນແຫຼະພີ່ນ້ອງເອີຍເນາະ. ເວົ້າຫຼາຍຕິ ແມ່ນ ກະຜົວຕົວເອງຕິ ແມ່ນ ເວົ້າຫຼາຍກະເອື້ອຍຕົວເອງເນາະ ແມ່ນ ກໍເລີຍອຸກອັ່ງໃຈ ອຸກອັ່ງ ເນາະ ອຸກອັ່ງແທ້ໆ ຄົນກາງຄືນ້ອງຕຸກນີ້ເອົາ. ຄັນວ່າ ໄກເຕີບບໍ່ ອັນຂ້ອຍຊິຂໍຖາມ ຕັດເລື່ອງນີ້ໄປກ່ອນ ໄກເຕີບບໍ່ ບ່ອນເຈົ້າໄປຖ່າຍນ້ອງດິນດາມາຫຍັງມື້ນະ? ບ້ານນ້ອງອາເບີຍເດ້. ຢູ່ບ້ານດຽວກັບນ້ອງອາເບີຍບໍ່? ແມ່ນ. ໂອ້ ຍັງຊິໄດ້ໄປອີກຢູ່ໄດ໋ນີ້ ໄປນຳກັນບໍ່? ວ່າຢາກໄປຖ່າຍຢູ່ໄດ໋ FC ເພິ່ນກໍໃຫ້ໄປຖ່າຍບ່ອນໃໝ່ນຳແດ່ ບ່າວວຽງເອີຍວ່າ ໄປຖ່າຍເບິ່ງແດ່ ອັບເດດໄປຫຼາຍໆທາງວ່າ. ເພາະວ່າມີຜູ້ໃຫຍ່ເພິ່ນຖາມມາໄດ້ພີ່ນ້ອງເດີເນາະ ຄັນວ່າ FC ເພິ່ນຢາກສົມທົບຫຼືວ່າຊ່ວຍ ກໍເປັນເຂົ້ານ້ຳຊຳປາ ກະທັກທາຍມາຫາບ່າວວຽງໄດ້ ບ່າວຈິດຍັງຊິໄດ້ໄປຢູ່ຈັກມື້. ໂອ້ ຍັງຟັງເບິ່ງຜູ້ໃຫຍ່ເພິ່ນວ່າອີກຈັກສອງສາມມື້. ກຳພ້າບໍ່ ຄືວ່າແນວໃດ? ກຳພ້າກຳພອຍເລີຍ. ໂອ້ ກຳພ້າກຳພອຍ ເປັນຄອບຄົວເນາະ ທີ່ຖືກແມ່ຍ່າແທ້ໆນີ້ແຫຼະໄລ່ໜີພີ່ນ້ອງ. ກໍເປັນຕາສົງສານຢູ່ເດ້ລະ ແຕ່ວ່າເປັນເຂດຂອງທາງອ້າຍພອນເພິ່ນ. ໂອ້ ອ້າຍພອນກັບບ່າວຫຼ້າ. ແຕ່ວ່າເຮົາກະ ຜູ້ໃຫຍ່ເພິ່ນບອກໄວ້ໃດເຮົາກະຈັດໃຫ້. ແມ່ນໆໆ ຕ້ອງຄືເວົ້າແຫຼະ ເຂດກໍຕ້ອງຫຼາຍຄົນເນາະ ຊ່ວຍເຫຼືອກັນ. ເມຍກໍຄິດຮອດ ເມຍໂທນຳບໍ່? ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ຈະມີແຕ່ວ່າແຈ້ງໃຫ້ FC ຮູ້ເນາະວ່າຍັງບໍ່ໄດ້ເຂົ້າໄປ ບໍ່ມີໃຜເຂົ້າໄປ. ແມ່ນ ພີ່ນ້ອງເອີຍເນາະ ຍັງເດີພີ່ນ້ອງເດີເນາະ ບໍ່ມີໃຜເຂົ້າໄປ ຍັງບໍ່ໄດ້ເຂົ້າໄປເນາະ ຕັ້ງແຕ່ເກີດເລື່ອງແລ້ວເນາະ. ໂດຍ ເອົາ ໃຫ້ບ່າວຈິດຮັບໂທລະສັບຊະ. ໂທມາພີ່ນ້ອງເອີຍ ສຽບລູກຊີ້ນ ບໍ່? ເຮັດລູກຊີ້ນລົງຂາຍບໍ່? ມີລູກຊີ້ນແດ່ ໂອ້ຍ ມີຫຼາຍແນວຢູ່. ຫຼາຍແນວຢູ່ ມື້ອື່ນນີ້ກໍໄດ້ ມື້ອື່ນນີ້ຄືມື້ວັນອັງຄານພີ່ນ້ອງເອີຍເນາະ. ວັນອັງຄານ ໂດຍ ລົງໄປຕະຫຼາດນັດມື້ອື່ນເນາະ. ໄປໄດ້ມື້ອື່ນຊັ້ນ ມື້ອື່ນນີ້ບ່າວວຽງຈົນເຊົ້າແຈ້ງໄດ້ຈັ່ງຊິຮູ້ໄດ໋ ຈົນເຊົ້າແຈ້ງຈັ່ງຊິຮູ້ວ່າຊິໄປທາງໃດ. ເຊົ້າແຈ້ງເນາະ ແມ່ນ ຟັງເບິ່ງສະພາບອາກາດອີກ ຊ່ວງນີ້ກໍຝົນຕົກເນາະ. ຝົນຕົກດຸ ເຮັດໄຮ່ເຮັດນາຖືວ່າລຳບາກແຮງ ຫາລົດລຸງກໍຊິເຂົ້າມາໄດ້. ກ່ຽວເຂົ້າງານໜຶ່ງ ໂອເຄ ໂອເຄ ສະບາຍດີນະ ສະບາຍດີເດີ ສະບາຍດີ ໄປ ເຮົາໄປເດີ. ໂດຍ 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 ພີ່ນ້ອງເອີຍ ໂອເຄເນາະ ພີ່ນ້ອງເນາະ ທາງບ່າວຈິດເພິ່ນມາແລ້ວກະ ທາງລົດໄຖເພິ່ນເຂົ້າມາຫັ້ນ ແລ້ວກໍມັນສຽງມັນບົນ ບ່າວວຽງກໍເລີຍຫຍັບເຂົ້າມາໃນພີ້ ບ່າວຈິດລາວກໍເອົາລົດເມືອ ເພາະວ່າມັນຕັນທາງເນາະ ພີ່ນ້ອງເນາະ ເພາະວ່າລົດເຮືອນລຸງ ເຮືອນພໍ່ເຖົ້າບ່າວວຽງເພິ່ນມາ ແລ້ວກະນີ້ແຫຼະພີ່ນ້ອງເອີຍ ເຮັດຄລິບໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ແຈ້ງ FC ວ່າບ່າວຈິດລາວກໍບໍ່ໄດ້ເຂົ້າໄປແລ້ວ ຕັ້ງແຕ່ເກີດເລື່ອງເນາະ ພີ່ນ້ອງເນາະ. ຢ້ານວ່າ FC ເຂົ້າໃຈຜິດວ່າຍັງມີແຕ່ບ່າວຈິດເຂົ້າໄປ ເພາະວ່າບ່າວວຽງເອົາຄລິບເກົ່າ ເອົາຄລິບເກົ່າໃຫ້ເພິ່ນເບິ່ງ ພີ່ນ້ອງເນາະ ເອົາຄລິບເກົ່າໃຫ້ FC ເບິ່ງ ແລ້ວກໍ FC ອາດຊິຄອມເມັນວ່າບ່າວຈິດເວົ້າຄືຍັງເຂົ້າໄປຢູ່ ໂດຍທີ່ວ່າທາງອັນບ່າວຕຽງເພິ່ນສັ່ງແລ້ວ ບ່າວຈິດຄືຍັງເຂົ້າໄປຢູ່. ບ່າວຈິດບໍ່ໄດ້ເຂົ້າໄປຫຼອກ ພີ່ນ້ອງ. ບ່າວວຽງເອົາຄລິບເກົ່າ ຖ່າຍຄລິບແລ້ວກໍເອົາຄລິບເກົ່າໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ. ຖ້າວ່າຜິດພາດຕ້ອງກະຂໍໂທດຂໍອະໄພນຳ ກໍເລີຍເຮັດຄລິບອອກມາແບບນັ້ນ ພີ່ນ້ອງເອີຍເນາະ. ມີແຕ່ວ່າຟັງເບິ່ງຈາກສະຖານະການຈິງບາດເນາະ ພີ່ນ້ອງເນາະ. ຟັງເບິ່ງພຸ້ນແຫຼະ ບາດມື້ເພິ່ນສະຫຼຸບເລື່ອງ ຫຼືວ່າບາດມື້ເພິ່ນມາເຮັດເອກະສານຮຽບຮ້ອຍແລ້ວ ຈັ່ງຊິເປັນແນວໃດ ກໍຈັ່ງວ່າພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມໄປ. ເພາະວ່າເລື່ອງນີ້ມັນກໍຍັງຖືກວິພາກວິຈານຢູ່ໃນໂລກສັງຄົມ ໃນໂລກໂຊຊຽວເນາະ ພີ່ນ້ອງເນາະ ວ່າຈະເປັນເຟສບຸກ ລາຍ ເຟສບຸກ ຢູທູບ ຕິກຕັອກ ພີ່ນ້ອງເນາະ. ເພາະວ່າສ່ວນຫຼາຍນີ້ເພິ່ນເອົາລົງເບິດ ບໍ່ແມ່ນແຕ່ວ່າຊ່ອງທາງຂອງບ່າວວຽງເນາະ ຫຼາຍໆທາງ ຫຼາຍໆທ່ານ ຊາວບ້ານຊາວເມືອງກໍຕັດເອົາໄປລົງ ພີ່ນ້ອງເອີຍເນາະ. ເພາະວ່າມັນເປັນເລື່ອງທີ່ໜ້າອັບອາຍ ແລະກໍເລື່ອງທີ່ສະແດງຄວາມກ້າວຮ້າວ ຫຼືມານະຍາດຕໍ່ຜູ້ມີພະຄຸນເນາະ ພີ່ນ້ອງເນາະ. ການທີ່ສະແດງອອກ ຫຼືວ່າການບົ່ງບອກເນາະ ທີ່ວ່ານ້ອງໆເພິ່ນໄດ້ເຮັດ ຫຼືວ່າໄດ້ການກະທຳທາງກັບບ່າວຕຽງໃນມື້ນັ້ນເນາະ ພີ່ນ້ອງເນາະ. ແລ້ວກະທັງພໍ່ທັງແມ່ ຫຼືກະບໍ່ໄດ້ເຫັນໂທມາ ກະໂທຫາທາງບ່າວຈິດເນາະ ອາດຊິບໍ່ກ້າ ຫຼືວ່າແນວໃດເນາະ ພີ່ນ້ອງເນາະ. ໂທຫາທາງບ່າວຕຽງ ຫຼືວ່າອາດຈະບໍ່ກ້າ ຫຼືວ່າຍັງບໍ່ສຳນຶກ ຄື FC ເພິ່ນເວົ້າ ຍັງບໍ່ສຳນຶກບຸນຄຸນ ຫຼືວ່າແນວນັ້ນແນວນີ້ ກະເຮົາກະຍັງບໍ່ຮູ້ນຳໂຕນີ້ກະ ຫຼືວ່າເພິ່ນເວົ້າຢູ່ບໍ່ ຄືວ່າແນວໃດ ອາດຈະທາງທີມງານເພິ່ນຕັ້ງກ້ອງບໍ່ທັນ ຫຼືວ່າແນວໃດເນາະ ພີ່ນ້ອງເນາະ. ເພາະວ່າທາງອັນລາວກະໄດ້ເວົ້າວ່າຢາກໃຫ້ມັນຈົບເນາະ ຕາມທີ່ວ່າໃນຄລິບ ກໍຄືທາງນ້ອງໝວຍເມຍຂອງບ່າວໄດກະທີ່ວ່າກັບເມືອ ກັບຄືນ ກັບລົງມື້ນັ້ນ ຄືວ່າທາງປູ່ເນາະ ທາງປູ່ວ່າມັນເປັນເຮືອນບັກໄລ ຊຸມສູຕ້ອງຢູ່ວ່າເນາະ. ມັນເປັນເຮືອນບັກໄລ ຊຸມສູຕ້ອງຢູ່ ແລ້ວເພິ່ນອາດຊິໄດ້ເບິ່ງນີ້ລະ ຄລິບມື້ນີ້ນະ ພີ່ນ້ອງເນາະ. ຄລິບທາງບ່າວຕຽງເນາະ ພີ່ນ້ອງເນາະ ມັນປ່ອຍລົງ ແລ້ວກະມັນ ໃນທີ່ຈິງນະ ທາງຊຸມລາວນະ ມັນບໍ່ມີສິດເຂົ້າມາວຸ່ນວາຍຕັ້ງແຕ່ແລກຢູ່ແລ້ວ ພີ່ນ້ອງເອີຍເນາະ ບໍ່ມີສິດເຂົ້າມາວຸ່ນວາຍຕັ້ງແຕ່ແລກຢູ່ແລ້ວ. ແຕ່ວ່າທາງນ້ອງໆ ຄືນ້ອງຕຸກນີ້ ເວົ້າຫຍັງກໍບໍ່ເປັນ ອຶໆ ອ້າງໆ ໄດ້ ຄືວ່າໄດ້ເດັກນ້ອຍເນາະ ພີ່ນ້ອງເນາະ. FC ເພິ່ນກໍຜູ້ເຂົ້າໃຈກໍເຂົ້າໃຈ ຜູ້ລາງຄົນກໍວ່ານ້ອງຕຸກແຮງໂຕປ່ວນ ໂຕບັນຫາ ເວົ້າໃຫ້ພີ່ສາວນັ້ນນັ້ນນີ້ ພີ່ນ້ອງເນາະ. ກະບາງຄົນກໍຖືສາ ບາງຄົນກໍບໍ່ຖືສາ ແລ້ວແຕ່ເນາະ ພີ່ນ້ອງເນາະ. ມັນຊິເກີດຫຍັງຂຶ້ນກະມັນເກີດແລ້ວບາດນີ້ ພີ່ນ້ອງເນາະ. ຫຼັງຈາກນັ້ນກະມີແຕ່ຟັງເບິ່ງວ່າເພິ່ນຊິຂຶ້ນມາມື້ອື່ນ ຫຼືວ່າມື້ຮື. ຖ້າຂຶ້ນມານະ ບ່າວຕຽງລາວກໍຕ້ອງຈັດການເລີຍແຫຼະເລື່ອງນີ້ນະ. ລາວກໍແຮງບໍ່ຢາກໃຫ້ມັນຍືດຍາວ ລາວແຮງບໍ່ຢາກວຸ່ນວາຍເຖິງ ເພາະວ່າວຽກລາວກໍຫຼາຍເນາະ. ລາວຕ້ອງທຳພາລະກິດໄປຊ່ວຍຄົນທີ່ວ່າຕົກທຸກໄຮ້ຍາກ ຄົນທີ່ວ່າບໍ່ວຸ່ນວາຍ ນູ່ນນັ້ນນີ້ຫຼາຍຢ່າງຫັ້ນນະ ພີ່ນ້ອງ. ວ່າລາວໄປ ບໍ່ວ່າຈະເປັນທາງເໜືອແດ່ ທາງໃຕ້ແດ່ ລາວໄປທົ່ວເບິດ ພີ່ນ້ອງເອີຍເນາະ. ວ່າທຸກທີ່ທຸກບ່ອນ ພີ່ນ້ອງເອີຍເນາະ. ຄືວ່າຢູທູບເບີຫຼາຍໆຄົນກະພາກັນເຮັດຢູທູບນີ້ກະ ຫຼັກໆແລ້ວກະບ່າວຕຽງເດ້ ພີ່ນ້ອງເອີຍ ນຳບ້ານເພິ່ນພາເຮັດຫັ້ນນະ ເບິດບ້ານນີ້ແຫຼະ ເບິດບ້ານໂຄກ. ເພາະວ່າໃຜກະ ບາງຄົນກໍມີຢູ່ຄວາມຮູ້ນະ ຄວາມຮູ້ ຮຽນຈົບ ຮຽນສູງເນາະ ພີ່ນ້ອງເນາະ. ແລ້ວກະບໍ່ໄດ້ມີໃຜເຮັດກ່ອນເດ້ ແລ້ວກໍບໍ່ມີໃຜເຮັດກ່ອນ ມີແຕ່ວ່າພາກັນເບິ່ງ ເບິ່ງ ເບິ່ງ ກະບ້ານອື່ນກະເຫັນເຮັດ. ບັດນີ້ພໍເຫັນລາວເຮັດ ແລ້ວກະມີຊຸມເຮົານີ້ແຫຼະ ນ້ອງໆ ໃຜເກີດລຸ້ນໃໝ່ເນາະ ພີ່ນ້ອງເນາະ ຢູທູບເບີໃໝ່ໆ ແລ້ວກະມີທີມງານຂອງລາວ ສ່ວນເຮົາກະເຮັດໄປເລື້ອຍໆ ຫາທີມງານເອງ ຫຼືວ່າຫານູ່ນນັ້ນນີ້ເອງເນາະ ພີ່ນ້ອງເນາະ. ຜິດພາດກໍຕ້ອງກາບຂໍໂທດຂໍອະໄພ. ດຽວໂທລະສັບ ໄປຮັບໂທລະສັບນະ ພີ່ນ້ອງເນາະ ໂທລະສັບໃຫ້ທາງແມ່ນ້ອງວິເພິ່ນຮັບ. ແລ້ວກະຫຼາຍໆຄົນກະເຮັດນຳ ຫຼັງນີ້ກະຫຼາຍຄົນນຳບ້ານເນາະ ເຮັດຢູທູບ ຜູ້ບາງຄົນກະປະສົບຜົນສຳເລັດ ຜູ້ລາງຄົນກະເຮັດແລ້ວກະຖອຍເນາະ ພຽງເນາະ ເພາະວ່າບໍ່ມີຜູ້ຫຼັກຜູ້ໃຫຍ່ ຫຼືວ່າບໍ່ມີຕົ້ນທຶນເນາະ ສູ້ເນາະ ເພາະວ່າການເຮັດຢູທູບນີ້ມັນກະຄ່າໃຊ້ຈ່າຍເນາະ ໃນເລື່ອງນ້ຳມັນລົດ ແລ້ວກະເງິນນຳຖົງນີ້ແຫຼະພີ່ນ້ອງ ຄ່າກິນຄ່າຢູ່ແຕ່ລະມື້ເນາະ ພຽງເນາະ. ຜູ້ບໍ່ມີເງິນກະໄດ້ຖ່າຍນຳໃກ້ໆນີ້ ຜູ້ມີເງິນຫຼາຍແດ່ກະເດີນທາງໄກເນາະ ພຽງເນາະ. ແຕ່ໃຜກະຢາກເອົາແບບຢ່າງຄືທາງບ່າວຕຽງນີ້ແຫຼະ ລາວໄປຊ່ອຍຄົນຫຼາຍ ແລ້ວກະມີ FC ຫຼາຍເນາະ ຈົນຊ່ອງລາວກະຊິຮອດລ້ານແລ້ວເນາະ ພຽງເນາະ. ຊ່ອງຢູທູບຂອງລາວ ຊຸມເຮົາກະພາກັນເຮັດໄປ ເພື່ອຈະປະສົບຜົນສຳເລັດນະ ຄືທາງທີມງານເພິ່ນນະກະປະສົບຜົນສຳເລັດເບິດຄູ່ຄົນແຫຼະພີ່ນ້ອງເອີຍເນາະ. ກະຄືວ່າມີຜູ້ຕິດຕາມກະຫຼາຍ ວຽກງານກະຫຼາຍເນາະ ພຽງເນາະ. ກະຄືຊິບໍ່ຢາກຫຍຸ້ງກັບເລື່ອງແບບນີ້ແຫຼະເນາະ ພຽງເນາະ. ຈັ່ງໃດກະບໍ່ວ່າກັນ ເປັນກຳລັງໃຈໃຫ້ທາງບ່າວຕຽງເພິ່ນເນາະ ພຽງເນາະ. ກະຖືວ່າສຸດຍອດແລ້ວມື້ນີ້ນະພີ່ນ້ອງເອີຍເນາະ ໄດ້ເຮັດພາລະກິດໂຕນີ້ສຳເລັດ ແລ້ວກະຟັງເບິ່ງມື້ຕໍ່ໄປ ວ່າມັນຊິເປັນແບບໃດ. ທາງບ່າວວຽງເອງກະຕິດຕາມຄລິບ ຫຼືວ່າອັບຄລິບໃຫ້ FC ໄດ້ເບິ່ງໄດ້ຊົມນຳກັນແບບນີ້ຕະຫຼອດເນາະ ພຽງເນາະ. ຖ້າວ່າບໍ່ຖືກບໍ່ຕ້ອງ ຫຼືວ່າເວົ້າແບບໃດ ເວົ້າຈາໃດມັນບໍ່ຖືກບໍ່ຕ້ອງ ມັນບໍ່ຄ່ອງບໍ່ງາມ FC ກະຄອມເມັນຕິຊົມກັນເຂົ້າມາໄດ້ພີ່ນ້ອງເນາະ. ບ່າວວຽງເອງກະພ້ອມຊິປັບປຸງ ໂດຍທີ່ວ່າເກາະກະແສ ຫຼືວ່າແນວໃດກະວ່າແມ່ນເນາະພີ່ນ້ອງ ເພາະວ່າທຸກຄົນມີສິດເຮັດຄລິບນັ່ງເວົ້າ ຫຼືວ່າຈະເອົາຄລິບນຳອອກມາສະເໜີແບບຄ້າຍໆກັນກັບສະເໜີຂ່າວເນາະ ພຽງເນາະ. ໃຜມີສິດເຮັດແນວໃດກະເຮັດໄປພີ່ນ້ອງເອີຍເນາະ ບໍ່ວ່າກັນ. ຂອບມຸກຂອບໃຈທຸກຄົນທີ່ວ່າເຂົ້າມາຮັບຊົມເນາະ ພຽງເນາະ ກົດໄລກົດແຊ. ຈັ່ງໃດກະຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ພຽງເນາະ. ຂໍກ່າວຄຳວ່າສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ.